ສະບາຍດີນັກຮຽນທຸກໆຄົນເນາະ, ຍິນດີຕ້ອນຮັບນັກຮຽນເຂົ້າສູ່ການຮຽນການສອນຂອງພວກເຮົາເຊັ່ນເກົ່າເຊັ່ນເຄີຍເດີ. ມື້ນີ້ມາພົບກັບອາຈານປິນເນາະ ເປັນຜູ້ດຳເນີນການຮຽນການສອນເດີ. ມື້ນີ້ເຮົາຈະມາຮຽນວິຊາໂລກອ້ອມຕົວຫ້ອງ ປ.4 ເນາະ. ມື້ນີ້ເຮົາຈະມາຮຽນບົດທີ 19 ເດີ ຫົວບົດ ວັດທະນະທຳ ແລະ ຮີດຄອງປະເພນີລາວເນາະ. ບົດຮຽນນັ້ນເຊິ່ງວ່າຈະເປັນແນວໃດນັ້ນ ເຮົາໄປຮຽນພ້ອມໆກັນເລີຍເນາະພວກຫຼານເນາະ. ຂໍ້ທີໜຶ່ງ ວັດທະນະທຳ ແລະ ຮີດຄອງປະເພນີລາວເນາະພວກຫຼານເນາະ, ເຮົາມາຮຽນພ້ອມໆກັນເລີຍ. ວັດທະນະທຳບົ່ງບອກເຖິງຄວາມຈະເລີນສວຍງາມຂອງຊາດໃນທຸກໆດ້ານ ເຊັ່ນ ຂະໜົບທຳນຽມ, ຮີດຄອງປະເພນີ, ຄວາມເຊື່ອຖື, ພາສາ, ຕົວໜັງສື ແລະ ສິລະປະທຸກປະເພດເນາະພວກຫຼານເນາະ. ວັດທະນະທຳຂອງລາວປະກອບມີພາສາ, ການກິນຢູ່, ການນຸ່ງຖື, ການນັບຖືຮີດຄອງປະເພນີເນາະ. ຮີດຄອງປະເພນີລາວປະກອບມີວັດທະນະທຳໃນການແຕ່ງກາຍ, ການດຳລົງຊີວິດ, ການປະກອບອາຊີບ ແລະ ງານບຸນປະເພນີຕ່າງໆເນາະພວກຫຼານເນາະ, ເຊິ່ງມີການເຊື່ອຖືທີ່ແຕກຕ່າງກັນໄປເນາະພວກຫຼານເນາະ. ບາດນີ້ເຮົາມາເບິ່ງວັດທະນະທຳ ແລະ ຮີດຄອງປະເພນີລາວເນາະພວກຫຼານເນາະ. ຮູບພາບທີໜຶ່ງແມ່ນສາສະໜາພຸດເນາະພວກຫຼານເນາະ. ປະຊາຊົນລາວແຕ່ເໜືອຮອດໃຕ້ເນາະ ສ່ວນຫຼາຍແມ່ນຖືສາສະໜາພຸດເປັນສ່ວນໃຫຍ່ເນາະພວກຫຼານເນາະ. ຕໍ່ມາກໍຄືການນຸ່ງຖື ຫຼືວ່າຮີດຄອງປະເພນີລາວເນາະ ກໍຄືຜູ້ຍິງຈະນຸ່ງສິ້ນມີຫົວມີຕີນເນາະ ຫຼືວ່າໃສ່ຜ້າບ່ຽງເກົ້າຜົມເນາະ. ຜູ້ຊາຍກໍເຊັ່ນກັນເນາະພວກຫຼານເນາະ, ນຸ່ງໂສ້ງ ຫຼືວ່ານຸ່ງຜ້າອີໂປ້ ຫຼືວ່າຜ້າກະຕ່ຽວນີ້ແຫຼະພວກຫຼານເນາະ. ການນຸ່ງຖືແບບນີ້ແມ່ນຈະນຸ່ງໃນງານສຳຄັນ ກໍຄືງານແຕ່ງງານ ຫຼືວ່າງານບຸນງານບວດຕ່າງໆເນາະພວກຫຼານເນາະ. ຕໍ່ມາກໍຄືອາຫານລາວພວກຫຼານເນາະ, ອາຫານລາວທີ່ຂາດບໍ່ໄດ້ກໍຄືເຂົ້າໜຽວເນາະ, ເຂົ້າໜຽວຈ້ຳແຈ່ວ ແລ້ວກໍປີ້ງໄກ່ເນາະພວກຫຼານເນາະ, ອັນນີ້ແມ່ນອາຫານຫຼັກຂອງຄົນລາວເຮົາເດີ. ຕໍ່ມາທີ່ຂາດບໍ່ໄດ້ກໍຄືໜັງສືລາວ ຫຼືວ່າພາສາລາວເນາະ, ທີ່ເຮົາເວົ້າທຸກມື້ນີ້ແມ່ນເຮົາໃຊ້ພາສາລາວເດີພວກຫຼານເດີ. ເປັນຄົນລາວຕ້ອງເວົ້າພາສາລາວ. ຂໍ້ທີສອງ ວັດທະນະທຳຂອງບາງຊົນເຜົ່າໃນລາວເນາະພວກຫຼານເນາະ. ເຮົາມາເບິ່ງຂໍ້ 2.1 ຊົນເຜົ່າລາວເຮົາເນາະພວກຫຼານເນາະ. ຊົນເຜົ່າລາວສ່ວນຫຼາຍອາໄສຢູ່ແຖບທົ່ງພຽງແຄມແມ່ນ້ຳເນາະພວກຫຼານເນາະ, ແຄມແມ່ນ້ຳຂອງເດີ, ຊຶ່ງມັກເຕົ້າໂຮມກັນຢູ່ເປັນບ້ານໃຫຍ່ເນາະພວກຫຼານເນາະ, ເປັນບ້ານໃຫຍ່ ເປັນໝູ່ບ້ານໃຫຍ່ເນາະ. ຢູ່ເຮືອນຮ້ານເນາະ, ບາງເຮືອນເນາະພວກຫຼານເນາະ, ບາງເຮືອນກໍເປັນເຮືອນຮ້ານເນາະ. ກິນເຂົ້າໜຽວ ແລະ ນັບຖືສາສະໜາພຸດເປັນສ່ວນໃຫຍ່ເດີ. ອາຊີບທົ່ວໄປແມ່ນເຮັດໄຮ່, ລ້ຽງສັດເນາະ, ປູກຝັງຈັກສັນເນາະ, ຕໍ່ຜ້າທໍໄໝ ແລ້ວກໍຄ້າຂາຍ ແລະ ອາຊີບອື່ນໆເນາະ. ເຮົາມາເບິ່ງອາຊີບນຳກັນເລີຍ ກໍຄືຮູບພາບທີໜຶ່ງແມ່ນອາຊີບຊາວນາເດີພວກຫຼານເດີ. ຕໍ່ມາກໍຄືອາຊີບປູກຝັງລ້ຽງສັດເນາະ. ຈະເປັນຟາມ ຫຼືວ່າເປັນຄອກໃຫຍ່ໆແບບນີ້ເລີຍພວກຫຼານເນາະ. ຕໍ່ມາກໍຄືອາຊີບຈັກສານເນາະ ທີ່ວ່າຄົນລາວເຮົາປະຕິບັດກັນມາແຕ່ລຸ້ນພໍ່ລຸ້ນແມ່ ລຸ້ນບູຮານນະການມາເນາະ. ຕໍ່ມາກໍຄືອາຊີບຄ້າຂາຍເນາະພວກຫຼານເນາະ. ສະນັ້ນອາຊີບແມ່ນແຕກຕ່າງກັນໄປເດີພວກຫຼານເດີ. ຊົນເຜົ່າລາວປະກອບມີງານບຸນປະເພນີຫຼາຍຢ່າງພວກຫຼານ ນັບບໍ່ຖ້ວນເນາະ. ຕົວຢ່າງກໍຄື ມີບຸນກຸດສົງການເນາະພວກຫຼານເນາະ, ບຸນບັ້ງໄຟ, ບຸນຫໍ່ເຂົ້າປະດັບດິນ, ແລ້ວກໍບຸນເຂົ້າພັນສາ, ອອກພັນສາ ແລະ ບຸນອື່ນໆເນາະ ທີ່ວ່າຫຼາກຫຼາຍບຸນປະເພນີເນາະ. ຕົວຢ່າງກໍຄືບຸນສົງການເນາະພວກຫຼານເນາະ, ກໍຄືບຸນປະເພນີລາວເຮົາທີ່ເຮັດທຸກປີມາເນາະ. ຕໍ່ມາກໍຄືບຸນບັ້ງໄຟເດີພວກຫຼານເດີເນາະ. ບຸນບັ້ງໄຟແມ່ນບຸນທີ່ວ່າຂໍນ້ຳຂໍຝົນເນາະ ນຳເທວະດາຟ້າແທນເນາະ ຢູ່ເທິງຟ້າພຸ້ນ. ອັນນີ້ແມ່ນບຸນບັ້ງໄຟຂອງປະເພນີລາວຄືກັນເດີພວກຫຼານເດີ. ຕໍ່ມາກໍຄືບຸນຫໍ່ເຂົ້າປະດັບດິນທີ່ເຮົາຈັດຂຶ້ນທຸກໆປີເນາະ, ກໍຄືເຮົາຕ້ອງໄດ້ກຽມຫໍ່ເຂົ້າ ແລ້ວເຮົາກໍຈະໄປຢາຍແຕ່ເຊົ້າແຕ່ດຶກພວກຫຼານເນາະ. ຕໍ່ມາກໍຄືບຸນເຂົ້າພັນສາເນາະ, ບຸນເຂົ້າພັນສາແລ້ວ ພະສົງເພິ່ນກໍຈະເຂົ້າພັນສາເນາະ ຈຳສິນ, ແລ້ວຕໍ່ມາກໍຈະແມ່ນອອກພັນສາລາພະເຈົ້າ ແລ້ວກໍມີບຸນຊ່ວງເຮືອໄຫຼເຮືອ. ການນຸ່ງຖືຂອງຊົນເຜົ່າລາວເນາະ, ເຮົາມາເບິ່ງການນຸ່ງຖືຂອງເພດຍິງເນາະ. ການນຸ່ງຖືຂອງເພດຍິງຈະນຸ່ງສິ້ນມີຫົວເດີພວກຫຼານເດີ, ນຸ່ງສິ້ນມີຫົວມີຕີນເນາະ, ນຸ່ງເສື້ອທີ່ວ່າສຸພາບຮຽບຮ້ອຍເນາະ, ແລ້ວເກົ້າຜົມ ພາດຜ້າບ່ຽງໃນຍາມບຸນຕ່າງໆ ກໍຄືຍາມບຸນເຂົ້າພັນສາ ອອກພັນສາ ແລະ ຫໍ່ເຂົ້າຕ່າງໆເນາະ. ແລ້ວກໍງານດອງຕ່າງໆ ແລ້ວກໍງານທີ່ວ່າເປັນເຈົ້າພາບຕ່າງໆ ແມ່ນຕ້ອງໄດ້ພາດຜ້າບ່ຽງສຳລັບເພດຍິງເນາະ. ບາດນີ້ເຮົາມາເບິ່ງການນຸ່ງຖືຂອງເພດຊາຍ ແມ່ນຈະນຸ່ງຜ້າສະໂລ່ງ ຫຼືວ່ານຸ່ງໂສ້ງທີ່ວ່າສຸພາບຮຽບຮ້ອຍເນາະ ແລ້ວກໍນຸ່ງເສື້ອທີ່ວ່າສຸພາບຮຽບຮ້ອຍເດີພວກຫຼານເດີ. ອັນນີ້ແມ່ນການນຸ່ງຖືຂອງເພດຍິງ ແລະ ເພດຊາຍເນາະ. ບາດນີ້ເຮົາມາເບິ່ງຮູບພາບທີໜຶ່ງ ກໍຄືການນຸ່ງຖື ຫຼືວ່າການນຸ່ງຖືແບບແຕ່ງງານ ຫຼືວ່າສົມລົດໃໝ່ ກໍຈະນຸ່ງແບບວ່າຕາມຮີດຕາມຄອງທີ່ວ່າລາວເຮົາປະຕິບັດມາແຕ່ດົນນານເນາະ. ຮູບພາບທີສອງກໍຄື ການນຸ່ງຖືຂອງເພດຍິງ ກໍຄືນຸ່ງສິ້ນມີຫົວມີຕີນ ແລ້ວກໍພາດຜ້າບ່ຽງເກົ້າຜົມ ແລ້ວກໍພາດຜ້າບ່ຽງເນາະ ເວລາມີບຸນມີງານຕ່າງໆເນາະ. ຕໍ່ມາກໍຄືການນຸ່ງຖືຂອງເພດຊາຍເນາະ ກໍຄືນຸ່ງຜ້າສະໂລ່ງເນາະ ຫຼືວ່ານຸ່ງໂສ້ງທີ່ວ່າສຸພາບຮຽບຮ້ອຍເນາະ ແລ້ວກໍພາດຜ້າບ່ຽງຄືກັນກັບຜູ້ຍິງ ໃນຍາມບຸນຕ່າງໆ ແມ່ນຈະໄດ້ພາດຜ້າບ່ຽງທີ່ວ່າສວຍສົດງາມຄືກັນກັບເພດຍິງເນາະພວກຫຼານເນາະ. ເວົ້າລວມແລ້ວແມ່ນການນຸ່ງຖືຂອງຄົນລາວແມ່ນງາມຫຼາຍ ແລ້ວກໍເຮົາປະຕິບັດມາແຕ່ຫຼາຍລຸ້ນຫຼາຍສະໄໝແລ້ວເນາະພວກຫຼານເນາະ. ອັນນີ້ແມ່ນການນຸ່ງຖືຂອງຊົນເຜົ່າລາວເດີ. ຂໍ້ 2.2 ຊົນເຜົ່າມົ້ງ. ຊົນເຜົ່າມົ້ງມັກອາໄສຢູ່ເທິງພູບ່ອນທີ່ມີອາກາດໜາວເຢັນ ແລະ ຕັ້ງເປັນບ້ານນ້ອຍ ໂດຍແຈກຢາຍອາໄສຢູ່ໃນພາກເໜືອລົງໄປເຖິງຕອນເໜືອຂອງພາກກາງ ຫຼືວ່າແຂວງບໍລິຄຳໄຊເນາະ. ລັກສະນະຂອງເຮືອນສ່ວນຫຼາຍແມ່ນເຮືອນຊູດິນ, ແອ້ມດ້ວຍໄມ້ແປ້ນ, ມຸງດ້ວຍຫຍ້າ. ອາຊີບເນາະ, ມີອາຊີບທົ່ວໄປແມ່ນເຮັດໄຮ່, ປູກເຂົ້າ, ປູກສາລີ, ປູກເຜືອກ, ປູກມັນ ແລ້ວກໍລ້ຽງສັດເນາະ. ຊົນເຜົ່າມົ້ງມີປະເພນີ ຫຼືວ່າບຸນປະເພນີທີ່ເປັນເອກະລັກຂອງຊົນເຜົ່າມົ້ງກໍຄື ບຸນກິນຈຽງໃນທຸກໆປີເນາະ ທີ່ວ່າເຂົາເຈົ້າຈັດຂຶ້ນທຸກໆທ້າຍປີເນາະ. ຊາວເຜົ່າມົ້ງສ່ວນຫຼາຍນັບຖືສາສະໜາຜີເດີ. ການນຸ່ງຖືທີ່ເປັນເອກະລັກຂອງຊົນເຜົ່າມົ້ງກໍຄື ເພດຊາຍຈະນຸ່ງໂສ້ງສີດຳຂາໃຫຍ່, ນຸ່ງເສື້ອສີດຳແຂນສັ້ນ ຫຼືວ່ານຸ່ງເສື້ອມີແຂນເນາະ, ໝວກມີຫຼາຍສີຫຼາຍລວດລາຍເນາະພວກຫຼານເນາະ. ສຳລັບເພດຍິງນຸ່ງໂສ້ງສີດຳຂາໃຫຍ່ເຊັ່ນກັນເນາະ ຫຼືວ່ານຸ່ງກະໂປງເດີ. ເສື້ອມີການປັກແສ່ວສະຫຼັບຫຼາຍສີສັນ ສວຍງາມທີ່ວ່າເປັນເອກະລັກຂອງຊົນເຜົ່າມົ້ງເນາະ, ພ້ອມທັງປະດັບປະດາໄປດ້ວຍເຄື່ອງເອ້ເຕັມຕົວ ເຊັ່ນ ປອກແຂນ, ປອກຄໍ, ແພຄຽນຫົວ ແລະ ແພມັດແອວໃນຍາມບຸນປະເພນີຂອງຊາວເຜົ່າມົ້ງເນາະ. ເຮົາມາເບິ່ງຮູບພາບເນາະ, ຮູບພາບຊົນເຜົ່າມົ້ງນຳກັນເລີຍ ກໍຄືການນຸ່ງຖືຂອງເຂົາເຈົ້າຈະງາມ ພວກຫຼານເຫັນບໍ່? ສ່ວນຫຼາຍເຂົາເຈົ້າຈະນຸ່ງແພດຳນິນສີດຳ ຫຼືວ່ານຸ່ງກະໂປງເນາະ ສຳລັບເພດຍິງເນາະ ກໍຄືຈະໃສ່ໝວກແດ່ ແລ້ວກໍໃສ່ປອກແຂນປອກຂາເນາະ. ອັນນີ້ແມ່ນການນຸ່ງຖືຂອງຊາວເຜົ່າມົ້ງເດີພວກຫຼານເດີ ກໍຄືເຫັນບໍ່ ຈະງົດງາມຕາມຮີດຄອງປະເພນີຂອງເຂົາເຈົ້າເນາະ. ອັນນີ້ແມ່ນງານບຸນກິນຈຽງຂອງຊາວເຜົ່າມົ້ງເດີເນາະ. ເຂົາເຈົ້າຈະຈັດຂຶ້ນທຸກໆປີເນາະ ກໍຄືງານບຸນກິນຈຽງທີ່ຂາດບໍ່ໄດ້ຂອງຊົນເຜົ່າ. ຂໍ້ 2.3 ຊົນເຜົ່າກຶມມຸເນາະພວກຫຼານເນາະ. ເຮົາມາເບິ່ງນຳກັນເລີຍວ່າຊົນເຜົ່າກຶມມຸນັ້ນຈະເປັນແນວໃດເນາະ. ຊົນເຜົ່າກຶມມຸມັກຕັ້ງຖິ່ນຖານຢູ່ຕາມພູພຽງ ແລະ ເປີ້ນພູເດີ, ໂດຍແຈກຢາຍຢູ່ແຕ່ເໜືອຮອດໃຕ້ເນາະ. ແຕ່ສ່ວນຫຼາຍໝູ່ບ້ານຂອງເຂົາເຈົ້າແມ່ນເປັນໝູ່ບ້ານພູພຽງບໍລິເວນເດີ ແລະ ຢູ່ຕາມລຽບຕາມສາຍພູຫຼວງ ແລະ ອື່ນໆເນາະ. ຊົນເຜົ່າກຶມມຸມັກຕັ້ງຖິ່ນຖານຢູ່ເປັນບ້ານໃຫຍ່ເດີ. ລັກສະນະຂອງເຮືອນເປັນເຮືອນຮ້ານເນາະ, ແອ້ມ ແລະ ປູດ້ວຍໄມ້ໄຜ່, ມຸງດ້ວຍຫຍ້າເນາະ. ອາຊີບທົ່ວໄປແມ່ນເຮັດໄຮ່ປູກເຂົ້າ, ປູກສາລີ, ປູກເຜືອກ, ປູກມັນເນາະ, ເຮັດສວນ ແລະ ເກັບຜັກປ່າເດີ. ຊົນເຜົ່າກຶມມຸມີບຸນປະເພນີ ເຊັ່ນວ່າບຸນປົດປີເນາະ ຫຼືວ່າບຸນກະເລີເນາະພວກຫຼານເນາະ, ບຸນກະເລີທີ່ວ່າເຂົາເຈົ້າເປັນຊົນເຜົ່າເຂົາເຈົ້າເນາະ, ເປັນບຸນເຂົາເຈົ້າເດີ, ບຸນຮີດຄອງຂອງຊົນເຜົ່າກຶມມຸເນາະ. ຈະຈັດຂຶ້ນພາຍຫຼັງລະດູເກັບກ່ຽວໃນລະຫວ່າງເດືອນຈຽງເນາະ ຫຼືວ່າເດືອນຍີ່, ຊຶ່ງເປັນປາງບຸນປົດປີເກົ່າຂຶ້ນປີໃໝ່ເນາະ. ຊົນເຜົ່າກຶມມຸສ່ວນຫຼາຍຖືສາສະໜາຜີເດີ. ການນຸ່ງຖືຂອງຊົນເຜົ່າກຶມມຸທັງຍິງ ແລະ ຊາຍ ສ່ວນຫຼາຍນຸ່ງເຄື່ອງທີ່ເປັນຜ້າຍ້ອມນິນຕາມແຄບເສື້ອເດີພວກຫຼານເນາະ. ໝວກ ແລະ ແພຄຽນຫົວມັກຖັກແສ່ວດ້ວຍລວດລາຍທີ່ສວຍງາມເນາະພວກຫຼານເນາະ. ເຮົາມາເບິ່ງຮູບພາບຊົນເຜົ່າກຶມມຸນຳກັນເລີຍເນາະພວກຫຼານເນາະ. ຕົວຢ່າງເຫັນບໍ່? ເຂົາເຈົ້າຈະນຸ່ງຜ້າດຳນິນເນາະ ຫຼືວ່າຜ້າທີ່ວ່າຍ້ອມນິນເນາະ ແລ້ວກໍຈະປະດັບປະດາແຂບເສື້ອເນາະພວກຫຼານ ແລ້ວກໍໃສ່ໝວກ ຕາມທີ່ອາຈານຍົກຕົວຢ່າງໃຫ້ພວກຫຼານເບິ່ງ. ອັນນີ້ແມ່ນບຸນປຸດຜີຂອງເຂົາເຈົ້າ ທີ່ວ່າເຂົາຈະຈັດຂຶ້ນທຸກໆປີເນາະ ບຸນປະເພນີຂອງຊົນເຜົ່າກຶມມຸເດີພວກຫຼານເດີ. ອັນນີ້ກໍແມ່ນບຸນປະເພນີເຊັ່ນດຽວກັນເດີພວກຫຼານເນາະ ບຸນປະເພນີຂອງຊົນເຜົ່າກຶມມຸເດີພວກຫຼານ. ຂໍ້ທີສາມ ການອະນຸລັກ ແລະ ການສົ່ງເສີມວັດທະນະທຳເນາະ. ພວກເຮົາເປັນພົນລະເມືອງລາວເດີພວກຫຼານເດີ ເປັນຄົນລາວແຕ່ເໜືອຮອດໃຕ້ເນາະ ເຮົາຄວນອະນຸລັກຮັກສາວັດທະນະທຳ ແລະ ຮີດຄອງປະເພນີອັນດີງາມເອົາໄວ້ ເຊັ່ນ ການກິນຢູ່, ການນຸ່ງຖື, ມາລະຍາດໃນການປາກເວົ້າ, ເຂົ້າຮ່ວມງານບຸນປະເພນີຕ່າງໆ, ຮັກສາສະຖານທີ່ບູຮານ, ວັດຖຸທີ່ເປັນມໍລະດົກວັດທະນະທຳຂອງຊາດລາວໄວ້ເນາະພວກຫຼານເນາະ, ຮັກສາໄວ້ໃຫ້ຊາວຕ່າງຊາດມາຊື່ນມາຊົມມາທ່ອງທ່ຽວ. ມາຮອດນີ້ບົດຮຽນເຮົາກໍຈົບພຽງເທົ່ານີ້ເນາະພວກຫຼານເນາະ, ພົບກັນໃນໂອກາດໜ້າເດີ. ຂໍຂອບໃຈນັກຮຽນທີ່ຕັ້ງໃຈຮຽນເນາະ, ພົບກັນເດີໂອກາດໜ້າ, ຂໍຂອບໃຈ.